ການສັນຈອນໄປມາຂອງຄົນເຮົາລ້ວນແຕ່ມີຄວາມສ່ຽງປະປົນຢູ່ສະເໝີ. ເຖິງເສັ້ນທາງຈະດີ ຫຼື ປັບປຸງທັນສະໄໝກໍຕາມ, ແຕ່ຜູ້ຄົນສ່ວນຫຼາຍມັກຈະພົບກັບເຫດການແສນເສົ້າໂດຍຄວາມປະໝາດ. ກ່ອນຈະເຂົ້າເລື່ອງ, ຂໍຂອບໃຈທຸກຄົນທີ່ຄອຍເບິ່ງຄລິບຕະຫຼອດມາ. ແຕ່ຈະເປັນການດີຍິ່ງຂຶ້ນ ຫາກທຸກຄົນໄດ້ກົດຕິດຕາມທາງຊ່ອງຢູທູບ, ເພາະຖ້າຢາກເບິ່ງຄລິບເຕັມທີ່ມີຄວາມຍາວກ່ອນໃຜ, ຕ້ອງເບິ່ງຜ່ານຊ່ອງທາງນີ້ເທົ່ານັ້ນ. ເປີດພາບມາຈະພາທຸກຄົນມາຮູ້ຈັກກັບເສັ້ນທາງພູດອຍ, ຕັ້ງຢູ່ແຂວງຫຼວງພະບາງ, ເມືອງນາມ, ບ້ານນາຟາຍ, ໂດຍເປັນເສັ້ນທາງເຊື່ອມໂຍງໄປຫາແຂວງໄຊຍະບູລີ. ເປັນເສັ້ນທາງທີ່ມີວິວທິວທັດທຳມະຊາດອັນສວຍງາມ, ບັນຍາກາດເຢັນສະບາຍ, ຫຸ້ມຫ້ອມໄປດ້ວຍປ່າໄມ້ອັນທຶບໜາ, ໂດຍຊາວບ້ານໃກ້ຄຽງພາກັນເອີ້ນພູນີ້ວ່າ ພູສະແກນແສນເສົ້າ. ເຊິ່ງຂໍ້ມູນທີ່ຈະເລົ່າຕໍ່ໄປນີ້ເປັນພຽງລົມປາກຈາກຜູ້ຄົນເທົ່ານັ້ນ. ເນື້ອຫາ ແລະ ຮູບພາບອາດຈະບໍ່ລະອຽດ, ເພາະທີ່ມາທັງໝົດລ້ວນແຕ່ເປັນເລື່ອງແສນເສົ້າ, ໂດຍບໍ່ມີຄ່າໃຫ້ຈົດຈຳອະດີດອັນເຈັບປວດ ພ້ອມຢ້ານກົວກັບສິ່ງທີ່ແນມບໍ່ເຫັນອີກດ້ວຍ. ຕໍ່ໄປຈະເປັນການລົງເລິກຈຸດເລີ່ມຕົ້ນອັນແສນສະຫຍອງ. ຍ້ອນກັບໄປຫຼາຍປີກ່ອນ, ຖະໜົນຫົນທາງຍັງທັນພັດທະນາສ້ອມແປງ, ໄດ້ມີລົດລາງທ່ຽວໄປມາ ເພາະເປັນບ່ອນຫາເງິນຂອງເຂົາເຈົ້າ. ດວງບໍ່ດີ ພວກເຂົາໄດ້ເກີດອຸບັດຕິເຫດພ້ອມເສຍຊີບທັງໝົດສາມຄົນ. ເຫດການໄດ້ຖືກແກ້ໄຂ ແລະ ເລີ່ມງຽບໄປ. ແຕ່ແລ້ວຜູ້ຄົນທີ່ສັນຈອນຕ່າງພົບກັບເລື່ອງແປກປະຫຼາດ. ຈາກເສັ້ນທາງວິວທຳມະຊາດກາຍເປັນຈຸດວັງເວງ ອັນເຕັມໄປດ້ວຍໝອກ ແລະ ກິ່ນຄາວສິ່ງລຶກລັບ. ຄົນທ້ອງຖິ່ນຈະຮູ້ທາງພູສາຍນີ້ເປັນຢ່າງດີ, ໂດຍຈະມັກເກີດອຸບັດຕິເຫດບໍ່ຂາດປີຂາດເດືອນກໍວ່າໄດ້. ຜູ້ຄົນທີ່ໂຊກຮ້າຍອາດຈະຫາຍຕົວຢ່າງລຶກລັບ ຫຼື ເສຍຫຼັກຕົກລົງຮ່ອມພູ. ພວກເຂົາເຫຼົ່ານັ້ນຕ່າງເສຍຊີບຈົນຄອບຄົວບໍ່ອາດຮັບສະພາບໄດ້. ເຫດການເກີດຂຶ້ນຊ້ຳແລ້ວຊ້ຳອີກ. ປັດຈຸບັນແຄມທາງກໍເຕັມໄປດ້ວຍສານພະພູມຢ່າງຫຼວງຫຼາຍ. ແນ່ນອນວ່າບໍ່ແມ່ນເຮັດໄວ້ໂຊ ຫຼື ນົບກາບ. ເພາະສານເຫຼົ່ານີ້ຄືຕົວແທນຈຳນວນຂອງຜູ້ເສຍຊີບທັງໝົດ. ຊາວບ້ານຕ່າງຢ້ານກົວກັບການເສຍຊີບຢ່າງຕໍ່ເນື່ອງເທົ່າທຸກວັນນີ້, ເພາະຈຳນວນຜູ້ເສຍຫຼາຍກວ່າປ່າຊ້າກໍວ່າໄດ້. ເຊິ່ງໝໍຜີພາກັນເຊື່ອວ່າ ພວກເຂົາຈະເອົາໂຕຕໍ່ໂຕແທນທຸກເທື່ອທີ່ມີໂອກາດ. ເຖິງຢ່າງນັ້ນກໍຍັງມີຜູ້ປະສົບເຫດຈິງລອດຊີວິດຢ່າງໜ້າອັດສະຈັນ. ພວກເຂົາຕ່າງເລົ່າດ້ວຍຄວາມສັ່ນຢ້ານທັງນ້ຳຕາ. ໂດຍຄົນທຳອິດເວົ້າວ່າກ່ອນເກີດເຫດ, ສອງຄູ່ຮັກໄດ້ນັ່ງລົດໃຫຍ່ເພື່ອທຳມາຫາກິນຢ່າງປົກກະຕິ, ເຊິ່ງຜູ້ລອດຊີວິດເວົ້າທັງສາບານວ່າຕົນເຫັນທາງຢ່າງຈະແຈ້ງ. ແຕ່ຜ່ານບໍ່ດົນລົດກໍໄດ້ເສຍຫຼັກລົງເຫວອັນສູງມືດ, ດ້ວຍເຫດນັ້ນຈຶ່ງເຮັດໃຫ້ອີກຄົນເສຍຊີບຢ່າງໜ້າອະນາດ. ຫາກຕົນກັບລອດຢ່າງປາຕິຫານ ແລະ ກັບມາໃຊ້ຊີວິດໄດ້ຄືປົກກະຕິ, ແຕ່ລາວບໍ່ມີວັນລືມຄວາມເຈັບປວດທີ່ເສຍຄູ່ຄອງເລີຍແຕ່ມື້ດຽວ. ຜູ້ລອດຊີວິດຄົນອື່ນຕ່າງເລົ່າເປັນເນື້ອໃນດຽວກັນ, ແຕ່ສິ່ງທີ່ຕ່າງຄືຄວາມເຈັບປວດພາຍໃນ ແລະ ພາຍນອກ. ບາງຄົນກາຍເປັນຄົນພິການທີ່ບໍ່ສາມາດຊ່ວຍຕົນເອງໄດ້ຕະຫຼອດຊີວິດ. ບາງສ່ວນຫຼັງຈາກປິ່ນປົວກໍຮັບຄວາມຈິງບໍ່ໄດ້, ພ້ອມໄດ້ກາຍເປັນຄົນເສຍສະຕິທີ່ເວົ້າແຕ່ເລື່ອງພູແຫ່ງນີ້ຕະຫຼອດເວລາ. ແຕ່ບາງຄົນກໍເລົ່າໄວ້ວ່າພູແຫ່ງນີ້ຄືໂຄ້ງຮ້ອຍສົບ, ເພາະສະໄໝກ່ອນມີແຕ່ລົດຄົນຈີນທີ່ມັກເກີດອຸບັດຕິເຫດຕິດຕໍ່ກັນ. ຜູ້ສັນຈອນໄປມາຕ່າງຜະຫວາ, ເພາະກາງຄືນມັກຈະໄດ້ຍິນສຽງຄົນຮ້ອງໄຫ້ຂໍຄວາມຊ່ວຍເຫຼືອ, ໂດຍຈະມີສິ່ງກີດຂວາງຢ່າງໃດຢ່າງໜຶ່ງໃຫ້ຈອດລົດ ແລະ ລົງໄປກໍພົບກັບສານພະພູມທັນທີ. ເຊິ່ງຜູ້ທີ່ພົບພໍ້ມັກຈະພາກັນລົງມາຈູດທູບ ພ້ອມເອົາເຂົ້າປາອາຫານໃຫ້, ເພາະພວກເຂົາເຊື່ອວ່າດວງວິນຍານເຫຼົ່ານີ້ຄືຜູ້ໂຊກຮ້າຍ ທີ່ບໍ່ອາດໜີໄປໃສ ແລະ ຊ່ວຍຫາອາຫານໃຫ້ຕົວເອງໄດ້. ໂດຍເບິ່ງໃນແງ່ວິທະຍາສາດ ກໍອາດເປັນຍ້ອນພູມສັນຖານຂອງເສັ້ນທາງ ທີ່ມີຖະໜົນຄົດຄ້ຽວ ແລະ ສູງຊັນສະຫຼັບກັນ, ໂດຍຫາກຂາດສະຕິແນ່ນອນຈະຕ້ອງເສຍຊີບ. ສ່ວນໃນແງ່ໄສຍະສາດ ກໍອາດເປັນຍ້ອນຄວາມຈຳເປັນຂອງເຫຼົ່າດວງວິນຍານ ທີ່ຖືກບັງຄັບໃຫ້ຫາໂຕຕໍ່ໂຕແທນເພື່ອເປັນການປົດປ່ອຍຕົນເອງ. ທັງໝົດທີ່ເລົ່າມາບໍ່ວ່າຈະແທ້ຫຼືບໍ່, ກໍຢາກໃຫ້ທຸກຄົນຮັບຊົມເປັນສະຕິໃນການສັນຈອນໄປມາ, ເພາະທຸກສິ່ງອາດເກີດຂຶ້ນໄດ້ທຸກເວລາ. ໂດຍຫາກຕ້ອງການພິສູດວ່າທາງສາຍນີ້ມີສານພະພູມ ຫຼື ສິ່ງລຶກລັບແທ້ຫຼືບໍ່, ທຸກຄົນສາມາດເດີນທາງໄປໄດ້ແລ້ວແຕ່ໃຈຢາກ. ຂໍແນະນຳ ຖ້າຈະໄປຕ້ອງເປັນເວລາກາງຄືນ, ເພາະບັນຍາກາດໜາວເຢັນພ້ອມໝອກປົກຄຸມທຶບໜາ ຈະເສີມສ້າງຄວາມຫຼອນໃຫ້ຢ່າງແນ່ນອນ. ມາຮອດນີ້ຄລິບແມ່ນຈົບແລ້ວ. ຫາກໃຜມີເລື່ອງເລົ່າຢາກແບ່ງປັນໃຫ້ຄົນອື່ນຮັບຊົມ, ຢ່າລືມຄອມເມັນໄວ້, ດຽວຂ້າພະເຈົ້າຈະຄັດເລືອກ ແລະ ທັກຫາ. ໄວ້ພົບກັນຄລິບໜ້າ.